ສະບາຍດີທຸກຄົນ, ມື້ນີ້ຂ້ອຍມາກັບຫຍັງ? ອັນນີ້ມາກັບພິນພິນ. ໂອເຄ ມີຂ່າວດີຈະມາບອກແນ່ນອນ. ໄວໆນີ້ຂ້ອຍຈະໄດ້ເຮັດພິນແລ້ວເດີທຸກຄົນເດີ. ຖ້າໃຜສົນໃຈເດີ ຄອມເມັນກັນເຂົ້າມາໄດ້. ນີ້ຄືພິນແບບຈຳລອງຕົວຢ່າງທີ່ຂ້ອຍຈະນຳມາເຮັດ. ເອົາເຮັດແບບທົດລອງໄປກ່ອນເດີທຸກຄົນເດີ. ແລ້ວກະມີຂ່າວດີຈະມາບອກສຳລັບຄົນໃດທີ່ມີພິນ ມັນເພບໍ່ ມັນຫັກບໍ່ ມັນຫຼິ້ນບໍ່ດີ ຫຼິ້ນບໍ່ມ່ວນບໍ່ ສາມາດສົ່ງມາໃຫ້ຂ້ອຍແປງໄດ້ ຕັ້ງແຕ່ມື້ນີ້ເປັນຕົ້ນໄປ ຟຣີເດີທຸກຄົນເດີ. ຮັບແປງໃຫ້ຟຣີສອງໜ່ວຍ ເດືອນລະສອງໜ່ວຍ ຂ້ອຍຈະຮັບແປງໃຫ້ຟຣີ ຖ້າມີຄົນສົນໃຈ ເຊັດອັບອີ່ຫຍັງຕ່າງໆນະ ບໍລິການໃຫ້ຟຣີເນາະ ເພາະວ່າຕ້ອງການຈະເອົາມາເບິ່ງຮູບຊົງຕ່າງໆຂອງພິນແຕ່ລະຊະນິດເນາະ ແດ່ ແລ້ວກະສອງກະຄືຕັ້ງໃຈຢາກຈະເຮັດຕອບແທນ FC ທີ່ຕິດຕາມມາເນາະ. ຖ້າມີບັນຫາກໍສາມາດສົ່ງມາໄດ້ ປະມານນີ້ເດີທຸກຄົນເດີ. ສຳລັບໃຜທີ່ສົນໃຈກະຄອມເມັນເຂົ້າມາ ຖ້າຢູ່ໃກ້ກະເອົາມາເອງ ຫຼືວ່າຢູ່ໄກກະຕ່າງແຂວງກະສາມາດສົ່ງມາໄດ້ເນາະ. ປະມານນີ້ ບໍ່ມີຫຍັງຫຼາຍ ໄວໆນີ້ເນາະ ຈະໄດ້ເຮັດ. ລອງຄອມເມັນມາເບິ່ງ ສຳລັບໃຜທີ່ສົນໃຈຢາກໄດ້ພິນຝີມືຊ່າງໂຢ ດຽວຈະຂໍເຮັດລາຄາເລີ່ມຕົ້ນ ລາຄາຖືກໆກ່ອນເດີທຸກຄົນເດີ. ສຳລັບທ່ານໃດທີ່ສົນໃຈກໍສາມາດຕິດຕໍ່ສອບຖາມໄດ້ເລື່ອງລາຄາເນາະ ທາງຂໍ້ຄວາມໄດ້ເດີທຸກຄົນເດີ. ເຫັນບໍ່ ເຮັດເປັນ ມີຄວາມສາມາດເຮັດໄດ້ບໍ່? ມີຄວາມສາມາດເຮັດໄດ້. ດຽວຂ້ອຍຈະທົດລອງເຮັດພິນແບບນີ້ກ່ອນເນາະ ເຮັດແບບນີ້ ເຮັດແບບພິນໂປ່ງທຳມະດາກ່ອນເດີທຸກຄົນ. ດຽວຊິເຮັດນ້ອຍໆເນາະ ເໝາະສຳລັບມືໃໝ່ ຫຼືວ່າເດັກນ້ອຍ ໄປຫັດໄປຮຽນໄດ້ເນາະ. ຂ້ອຍເອງກະບໍ່ຮູ້ວ່າເຂົາຂາຍກັນໃນລາຄາເທົ່າໃດເນາະ ສຳລັບພິນ. ຖ້າໃຜຮູ້ກໍລອງຄອມເມັນມາເບິ່ງເດີທຸກຄົນ. ແຕ່ວ່າພິນຝີມືຂອງຂ້ອຍນີ້ ດຽວຂ້ອຍຈະຮັບເຮັດໃນລາຄາຖືກໆໄປກ່ອນເນາະ. ສຳລັບໃຜທີ່ສົນໃຈ ຕອນນີ້ສາມາດສັ່ງຈອງໄດ້ແລ້ວ, ແຕ່ເລື່ອງເວລາເຮົາຈະມາລົມກັນທາງຂໍ້ຄວາມກັນແລ້ວກັນເດີທຸກຄົນເດີ. ແຕ່ຫຼັງຈາກທີ່ເຮົາເຮັດໄດ້ປະມານໜ່ວຍໜຶ່ງສອງໜ່ວຍແລ້ວ ດຽວຈະມາເບິ່ງລາຄາອີກເທື່ອໜຶ່ງວ່າ ແຕ່ລະໜ່ວຍເຮົາໃຊ້ເວລາເຮັດເທົ່າໃດເນາະ ເຮັດຈັກມື້ເນາະ. ດຽວຈະເບິ່ງ ອາດຈະໄດ້ປັບປ່ຽນລາຄາອີກເທື່ອໜຶ່ງ. ຖ້າມັນໄວເຮົາກໍຈະໄດ້ເຮັດລາຄາຕ່ຳ, ຖ້າມັນຊ້າເຮົາກໍອາດຈະຕ້ອງເພີ່ມລາຄາຂຶ້ນຕາມເວລາຂອງແຕ່ລະມື້ ແຕ່ລະມື້ ການເຮັດເນາະ. ພິນໂຕນີ້ ໂອເຄ ບໍ່ມີຫຍັງຫຼາຍ ຝາກເດີທຸກຄົນ. ສຳລັບທ່ານໃດທີ່ສົນໃຈ ຂອບໃຈທຸກຄົນທີ່ມາເບິ່ງຄລິບເດີທຸກຄົນເດີ. ໂອເຄ ມາເຈີກັນຄລິບໜ້າເນາະ. ສຳລັບຄລິບນີ້ຂໍຈົບຄລິບພຽງເທົ່ານີ້ເດີທຸກຄົນເດີ.